ທີ 6 ກຸມພາ 2026 ທີ່ກະຊວງການເງິນ ໄດ້ຈັດພິທີລົງນາມຖະແຫຼງການວຽງຈັນ ວ່າດ້ວຍການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ສະບັບທີ 3 ໄລຍະປີ 2026 ຫາ 2035 ເພື່ອເປັນການສືບຕໍ່ການຜັນຂະຫຍາຍການຮ່ວມມືໃນ 10 ປີຕໍ່ໜ້າ ແລະ ຮ່ວມກັນຈັດຕັ້ງປະຕິບັດບັນດາຫຼັກການ ແລະ ແຜນດຳເນີນງານແຫ່ງຊາດໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍ. ເຂົ້າຮ່ວມເປັນສັກຂີພະຍານໃນການເຊັນສັນຍາຄັ້ງນີ້ ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ບາໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ພ້ອມດ້ວຍຜູ້ຕາງໜ້າຈາກບັນດາສະຖານທູດປະຈຳ ສປປ ລາວ, ກະຊວງການຕ່າງປະເທດ ແລະ ບັນດາກົມກ່ຽວຂ້ອງ. ຈຸດປະສົງຂອງຖະແຫຼງການວຽງຈັນ ເພື່ອລະດົມທຶນການພັດທະນາແບບຮອບດ້ານ, ກົນໄກການຈັດຕັ້ງປະຕິບັດ ແລະ ປັບປຸງຂອດປະສານງານ ເພື່ອສົ່ງເສີມໃຫ້ທຸກພາກສ່ວນທີ່ກ່ຽວຂ້ອງມີສ່ວນຮ່ວມ. ໃນນັ້ນແມ່ນໄດ້ແນໃສ່ຄວາມໂປ່ງໃສ, ຄວາມຮັບຜິດຊອບ ແລະ ນະວັດຕະກຳໃໝ່, ເຊິ່ງຖະແຫຼງການວຽງຈັນ ວ່າດ້ວຍການເປັນຄູ່ຮ່ວມພັດທະນາທີ່ມີປະສິດທິຜົນສະບັບທີ 3 ໄລຍະປີ 2026 ຫາ 2035 ແມ່ນໄດ້ກຳນົດດ້ານຫຼັກການ ແລະ ເນື້ອໃນທີ່ສຳຄັນຄື ການທົບທວນຖະແຫຼງການວຽງຈັນສະບັບທີ 1 ແລະ ສະບັບທີ 2, ສິ່ງທ້າທາຍຈາກການອອກຈາກສະຖານະພາບດ້ອຍພັດທະນາ, ບົດຮຽນທີ່ຖອດຖອນໄດ້ຈາກຖະແຫຼງການວຽງຈັນສະບັບທີ 2 ໂດຍໄດ້ມີການບັນທຶກທຶນຊ່ວຍເຫຼືອທາງການເພື່ອການພັດທະນາເຂົ້າໃນລາຍຮັບ, ລາຍຈ່າຍຂອງງົບປະມານຫຼາຍຂຶ້ນກວ່າເກົ່າ ດ້ວຍການພັດທະນາ ແລະ ສົ່ງເສີມນຳໃຊ້ລະບົບຄຸ້ມຄອງ ເພື່ອໃຫ້ການສະຫຼຸບລາຍງານພ້ອມການຈັດຕັ້ງປະຕິບັດການຊ່ວຍເຫຼືອທາງການເພື່ອການພັດທະນາໃຫ້ຖືກຕ້ອງ, ທັນກັບເວລາຕົວຈິງ ແລະ ເປັນປົກກະຕິ ເພື່ອເພີ່ມຄວາມໂປ່ງໃສຂອງການນຳໃຊ້ທຶນດັ່ງກ່າວ, ສົ່ງເສີມວຽກງານການຈັດຊື້ຈັດຈ້າງທີ່ເປັນມິດຕໍ່ສິ່ງແວດລ້ອມຂອງພາກລັດ ແລະ ກົນໄກການເພີ່ມປະສິດທິພາບໃຫ້ແກ່ຂະບວນການໂຕະມົນ ເພື່ອປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 2026 ຫາ 2030. ການລົງນາມຄັ້ງນີ້ປະກອບມີຫົກຄູ່ຮ່ວມພັດທະນາຄື ສະຖານທູດອົດສະຕາລີ, ສະຖານທູດຍີ່ປຸ່ນ, ສະຖານທູດ ສ ເກົາຫຼີ, ສະຖານທູດຕວກກີ, ທະນາຄານພັດທະນາອາຊີ ແລະ ທະນາຄານໂລກ.